ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ມາເຈີຊ່ອງບ່າວຈິດເຊັ່ນເກົ່າເຊັ່ນເຄີຍເນາະ ບ່າວຈິດພາເລາະ. ມື້ນີ້ບ່າວຈິດກໍຊິພາເລາະເມືອຕີເຂົ້າເນາະ ເພາະວ່າຊ່ວງນີ້ກໍຊ່ວງໄລຍະກ່ຽວເຂົ້າຕີເຂົ້າພີ່ນ້ອງເອີຍ. ມື້ນີ້ບ່າວຈິດຊິພາພີ່ນ້ອງປີນພູໄປໄຮ່ເນາະ ເພາະວ່າໄຮ່ນີ້ກໍຢູ່ ໂອ້ ບ່ອນຊິໄປກໍຍ່າງໄປເປັນຊົ່ວໂມງປາຍພີ່ນ້ອງເອີຍ. ແລ້ວບ່າວຈິດຊິຖ່າຍທາງເມືອໄຮ່ພຸ້ນໃຫ້ພີ່ນ້ອງໄດ້ເບິ່ງເນາະ ວ່າເປັນສັນ ຫຼືວ່າເປັນທົ່ງພຽງບໍ່ເນາະ. ແຕ່ວ່າເປັນພູດອຍພີ່ນ້ອງເອີຍ ຈະຂຶ້ນເຂົາ. ຕອນນີ້ກໍກຽມຈະຂຶ້ນເຂົາແລ້ວພີ່ນ້ອງ. ມື້ນີ້ບ່າວຈິດກໍພາພີ່ນ້ອງຍ່າງຂຶ້ນພູໄປນຳກັນເນາະ. ກະໄກເຕີບພີ່ນ້ອງເອີຍ ໄຮ່ນັ້ນຍ່າງໄປກະເປັນຊົ່ວໂມງປາຍ ເພາະວ່າມັນຂຶ້ນພູເດ້. ຈຸເຮົາຄ່ອຍຍ່າງຄ່ອຍໄປເນາະ ມັນຍ່າງໄວກໍບໍ່ໄດ້ພີ່ນ້ອງ ມັນເມື່ອຍ. ຕອນນີ້ບ່າວຈິດກະມາຮອດຫ້ວຍແລ້ວພີ່ນ້ອງ. ເອົ້າ ມີຫຍັງກໍໃຫ້ພີ່ນ້ອງຕິດຕາມເບິ່ງເນາະ ເສັ້ນທາງທີ່ໄປ ເພາະວ່າຈະໃຫ້ພີ່ນ້ອງເບິ່ງອັນກອງເຂົ້າໄປນຳທາງ ເຂົາເຈົ້າກອງເຂົ້າຫຼາຍໆ. ອັນນີ້ກໍຊິເປັນນ້ຳ ເຮົາລົງນ້ຳ. ປູຫຼາຍເດ້ພີ່ນ້ອງ ກະປູ. ມື້ນີ້ບ່າວຈິດກະເມືອກະຊິເມືອນອນເລີຍພີ່ນ້ອງ. ມື້ແລງຊິໄປເຊີກັບ ເຊີກັບໜູ ຊິໄດ້ເຊີກັບໜູໃຫ້ພີ່ນ້ອງໄດ້ເບິ່ງເນາະ ຊິໝານຫຼືບໍ່ໝານ. ແຕ່ວ່າໜູຫຼາຍໃດ໋ພີ່ນ້ອງ ສາວ່າໄປເຫັນ. ເອົ້າ ພີ່ນ້ອງ ຊິໃຫ້ເບິ່ງເສັ້ນທາງທີ່ໄປທາງໜ້າເນາະ. ນີ້ກໍຈະເປັນບັນຍາກາດຍາມເຊົ້າພີ່ນ້ອງເອີຍ. ເຈົ້ານີ້ເລີຍກ່ຽວເບິດແລ້ວພີ່ນ້ອງ. ເບິ່ງ ຄືວ່າເຫັນແຕ່ສອງໜ່ວຍພີ່ນ້ອງ ກອງເຂົ້າ. ນີ້ ກອງເຂົ້າໜຶ່ງໜ່ວຍ ພຸ້ນ ສອງ ສາມ. ພຸ້ນ ເຂົາເຈົ້າໄປແຕ່ເຊົ້າພີ່ນ້ອງ ໄປເປ້ເຂົ້າລົງແຕ່ພູນີ້. ໂອ້ ຍ່າງໄປລະໆນີ້ກໍຍັງຫ່າງໆແລ້ວເຮົາພີ່ນ້ອງເອີຍ. ແຕ່ວ່າປະຊາຊົນເພິ່ນເຄີຍເຮັດໄຮ່ຢູ່ໄກເນາະ ເລື່ອງແຄ່ນີ້ຈິບໆນະ ເຂົາເຈົ້າເປ້ເອົາພີ່ນ້ອງ ຈະບໍ່ມີລົດແກ່ລົດລາກອີ່ຫຍັງ. ເອົາ ດຽວຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ ຢູ່ທາງໜ້າເຮົານີ້ແຫຼະ ແຕ່ວ່າຕອນນີ້ມັນຈະບໍ່ເຫັນແຈ້ງປານໃດ. ນີ້ ນັ້ນແຫຼະ ສອງຄົນນັ້ນລະ. ໂອ້ຍ ເຮົາຍ່າງຂຶ້ນພູລະລະນີ້ຊິຕາຍລະ ເຂົາເຈົ້າຍັງເປ້ເຂົ້າເປັນເປົາ. ເຫຼື້ອມຕາ. ນີ້ພີ່ນ້ອງ ຍອມຮັບເຂົາເຈົ້າແຂງແຮງດີພີ່ນ້ອງເອີຍ. ເຂົາໜ້າຈະເປຕອນເຊົ້າ ຮອດທ່ຽງແລ້ວເຂົາເມືອກິນເຂົ້າແລ້ວເຂົາເຈົ້າພັກພີ່ນ້ອງ. ເຂົາຈະຄິດໄລ່ໃສ່ມື້ໜຶ່ງໃຫ້ໄດ້ຜູ້ໜຶ່ງຫ້າເປົາ. ແຕ່ວ່າເສັ້ນທາງທີ່ຍ່າງນີ້ມັນບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ຕອນໄປລະຂຶ້ນພູ ຕອນມາລະລົງພູ. ຕອນໄປຫັ້ນມັນຍ່າງຂຶ້ນເມືອກໍເປັນຊົ່ວໂມງແລ້ວພີ່ນ້ອງ. ຍັງເປເຂົ້າລົງມາອີກ. ໂອ້ ຍອມຮັບເຂົາເຈົ້າແຂງແຮງພີ່ນ້ອງເອີຍ. ນີ້ລະພີ່ນ້ອງ ຄົນຢູ່ໃນຊົນນະບົດກັບຄົນຢູ່ໃນເມືອງ ມັນຕ່າງກັນຢູ່ບ່ອນວ່າ ມັນວັດກັນຢູ່ບ່ອນຄວາມແຂງແຮງພີ່ນ້ອງ. ຈະສັງເກດງ່າຍໆເນາະ ຄັນວ່າຢູ່ໃນຊົນນະບົດນີ້ 50-60 ປີນີ້ ຍັງໄປຕັດຟືນເປຟືນໄດ້ສະບາຍເດ້ພີ່ນ້ອງ. ເບິ່ງເຫັນສ່ວນໃຫຍ່ກໍຊິແມ່ນອັນຜູ້ຍິງເຮົາເນາະ 60-70 ນີ້ຍັງສະບາຍ ໄປຕັດຟືນແບກຟືນ ຕົວແຮງ. ຜູ້ຊາຍເຮົານີ້ຈະເຫັນຢູ່ລະດັບ 60 ລົງມານີ້ ສຳລັບຄົນຢູ່ໃນຊົນນະບົດພີ່ນ້ອງ. ແລ້ວເຂົາເຈົ້າກໍຊິບໍ່ມີຄຳວ່າຕັ້ງຊົງຂຶ້ນອີກ ສ່ວນໜ້ອຍຊິມີພີ່ນ້ອງ ບໍ່ຄືຄົນໃນເມືອງເນາະ. ຄົນໃນເມືອງຄັນວ່າ 40-50 ຂຶ້ນເມືອລະແມ່ນລະໄດ໋ ພະຍາດແຊກຊ້ອນເຂົ້າມາ ຍ້ອນວ່າເຮົາຢູ່ລາເນາະ ຢູ່ສະບາຍ ມັນກະ ໜຶ່ງ ເຮົາຢູ່ຫຼາຍໆນີ້ມັນກະຈະເປັນຕັ້ງຊົງເນາະ ຢູ່ໃນເມືອງມັນ ເພາະວ່າຢູ່ລາພັດໄດ້ກິນແຕ່ຊີ້ນ ມັນມີທາດໂປຣຕີນຫຼາຍເນາະ. ຄືແນວປະຊາຊົນນີ້ເຂົາເຮັດໄຮ່ເຮັດນານີ້ ຂຶ້ນພູປີນເຂົານີ້ ສັດປ່ານີ້ໂປຣຕີນໂຄດສູງກວ່າອັນສັດບ້ານເນາະ ແຕ່ວ່າເຂົາເຈົ້າກິນບໍ່ເປັນຫຍັງ ເພາະວ່າຄົນໃນເມືອງນີ້ໄດ້ກິນລະ ມີເທື່ອນີ້ຄືນນັ້ນນອນບໍ່ຫຼັບ ບາງທີກໍໄດ້ໄປໂຮງໝໍຊ້ຳພີ່ນ້ອງ. ນີ້ລະ ຄົນໃນເມືອງກັບຄົນບ້ານນອກມັນຕ່າງກັນຫຼາຍພີ່ນ້ອງເອີຍ. ຈຸກ່ຽວແລ້ວກໍກ່ຽວແລ້ວ ຍັງກໍຍັງ ອັນນັ້ນກໍກອງໄດ້ສອງໜ່ວຍແລ້ວເດ້. ໄຮ່ເຂດນີ້ບໍ່ມີຜູ້ໃດວ່າຊິບໍ່ໄດ້ເຂົ້າພີ່ນ້ອງເອີຍ. ເຈົ້າໜຶ່ງນີ້ເປັນສີ່ຫ້າໜ່ວຍກອງເຂົ້າພຸ້ນນະ. ໂອ້ຍ ສະອອນເຂົາເຈົ້າມາເຮັດໄຮ່ຢູ່ພີ້. ມື້ນີ້ເຮົາກະມາຊ່ວຍອ້າຍຮັກເພິ່ນເນາະ ຢູ່ບ້ານຫ້ວຍສີ ເມືອງວັງວຽງ ແຂວງວຽງຈັນ ພີ່ນ້ອງເອີຍ. ຊ່ວຍແມ່ຮັກ ອ້າຍຮັກຢູ່ນີ້ເນາະ ສ້າງຮັກສ້າງແພງນຳເພິ່ນເນາະ. ເພາະວ່າສ້າງຮັກສ້າງແພງຕອນເຮົາຢູ່ ຈັກໜ້ອຍກະຊິໄດ້ເມືອຢູ່ບ້ານເຮົາແລ້ວເດ້ ເມືອຢູ່ຊຳເໜືອພຸ້ນນະພີ່ນ້ອງເອີຍ. ເຮົາກະຄົນແຂວງຫົວພັນລະ ຄົນຊຳເໜືອ ເພາະວ່າມາຊອກເຮັດວຽກຢູ່ເມືອງວັງວຽງນີ້ ກະຫຼາຍປີເຕີບລະພີ່ນ້ອງ 10 ປາຍປີລະ. ຮອດເວລາອັນສົມມາພາຄວນກະຊິໄດ້ເມືອບ້ານເຮົາແລ້ວ. ພໍ່ແມ່ເພິ່ນກະຄິດຮອດເນາະ. ພີ່ນ້ອງເອີຍ. ເສັ້ນທາງທີ່ມານີ້ກະນັ່ງເຮືອມາອີກໄດ໋ພີ່ນ້ອງເອີຍ. ນີ້ຈະເປັນນ້ຳນີ້ ພຸ້ນຈະເປັນບ້ານ ບ້ານເຂົາເຈົ້າພີ່ນ້ອງ. ຄລິບນີ້ກະຊິມາຣີວິວໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮູ້ເນາະ ວ່າເຂດນີ້ເຂົາເຮັດໄຮ່ ວ່າໄດ້ເຂົ້າຫຼາຍສ່ຳໃດເນາະ. ແຕ່ວ່າເຈົ້າໜຶ່ງນີ້ບໍ່ຫຼຸດ 100 ກວ່າເປົາພີ່ນ້ອງເອີຍ. ຄັນແມ່ນເຮົາ 100 ກວ່າເປົາຫັ້ນ ບໍ່ມີຄວາມສາມາດຊິເອົາເມືອເຮືອນໃຫ້ເຮົານີ້ ຍອມລະ ໄປບໍ່ໄດ້ລະເຮົາ. ບໍ່ຄືເຂດໃນເມືອງໄດ໋ເນາະ ຢູ່ໃນເມືອງອີ່ຫຍັງກະຈັກ ຈັກປັ່ນ ຈັກກ່ຽວ ຈັກຂົນອີກ ໂອ້ ແບບບໍ່ໃຊ້ແຮງງານເລີຍພີ່ນ້ອງເອີຍ ມີແຕ່ໃຊ້ເງິນເນາະ. ໃນເມືອງນີ້ເອົາເງິນເປັນໃຫຍ່. ເຂົາຢູ່ບ້ານນອກ ຢູ່ຊົນນະບົດນີ້ ກ່ອນຊິຫາເງິນໄດ້ນີ້ກໍບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຫາໄດ້ກໍຊື້ໝາກເຜັດ ເກືອ ແປ້ງນົວ ກິນໄປຊັ້ນລະ. ເຮັດໄຮ່ເຮັດສວນຢູ່ໄກສ່ຳໃດກໍຢ່າ ໄດ້ເຂົ້າຫຼາຍສ່ຳໃດກໍຢ່າ ເຂົາເຈົ້າຈະເປເອົາພີ່ນ້ອງ. ມື້ນີ້ກໍຊິໄປຕີເຂົ້າເດ້ ບ່າວຈິດກໍຊິໄປຕີເຂົ້າ. ເອົາ ຄລິບນີ້ກໍຊິຝາກໃຫ້ພໍ່ແມ່ພີ່ນ້ອງເນາະ ຕິດຕາມຊ່ອງບ່າວຈິດພາເລາະນະ ເພາະວ່ານີ້ເປັນຊ່ອງໃໝ່ເນາະ ຫາກະເລີ່ມມີຊ່ອງເປັນຂອງຕົວເອງເນາະ. ຈຸດເດັ່ນແມ່ນຊ່ອງເຮົານີ້ສ່ວນຫຼາຍມີແຕ່ເລາະຢ່າງດຽວພີ່ນ້ອງເອີຍ. ເລາະໄປນີ້ໄປນັ້ນ ໄປໄຮ່ໄປສວນໄປຊັ້ນລະ. ເອົາ ກໍຊິໄດ້ຈົບຄລິບສ່ຳນີ້ພີ່ນ້ອງ. ນີ້ກະຮອດບ່ອນມີກອງເຂົ້າຫຼາຍໆ ແລ້ວຄ່ອຍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງອີກຄັ້ງເນາະ. ແຕ່ວ່າຄລິບນີ້ກະຊິໄດ້ຢຸດສ່ຳນີ້ພີ່ນ້ອງ. ແລ້ວມື້ແລງໄປໃສກັບແລ້ວຈັ່ງຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ຈົນຮອດມື້ຊິເມືອເນາະ ເພາະມື້ວັນຈັນຈັ່ງຊິໄດ້ອອກເມືອພີ່ນ້ອງ. ເອົາ ຈົບຄລິບສ່ຳນີ້ລະພີ່ນ້ອງ.